ເບິ່ງຂົນມັນນີ້ທຸກຄົນ ສະ ສະເລີຍ ຢູ່ພື້ນນີ້ ຂົນນົກນະ ນີ້ ນີ້ ຫວ່າງແມວຈົກເນາະ ນີ້ ຂົນອອກເລີຍ. ວ່າແມວຈົກນົກແລ້ວວະ ຊິໄດ້ຫຍັບປ່ອງຫົວອາຫານລົງມາພີ້ແຫຼະ. ຄັບ ສະບາຍດີ FC ໝົດຄູ່ທຸກຄົນເນາະ ມີເລື່ອງຊິມາເລົ່າທຸກຄົນ. ມື້ຄືນນີ້ກຳລັງກິນເຂົ້າຢູ່ປະມານ 7 ໂມງເນີ້ຍ ນົກເຮົາຖືກຂອງແມວ ຈັກແມວ ແມວເຂົາລ້ຽງ ຫຼືແມວປ່າ ມາຈົກນົກເຮົາ ຂົນປີກນີ້ອອກໝົດເລີຍທຸກຄົນ. ນັ່ງກິນເຂົ້າເລີຍໄດ້ຍິນສຽງນະ ຮ້ອງແອກໆໆ ລຸກມາເບິ່ງ ບໍ່ທັນຊ້ຳ ຕົວແມວກະ ນົກກະອາການຄືຊິເຈັບໜັກຢູ່ເນາະ. ນົກໂຕເຮົາອັດຄລິບລົງວານແຫຼະ ໂຕລູກໃບງາມໆເນາະທຸກຄົນ. ໄປ ເຮົາຊິພາທຸກຄົນເບິ່ງບ່ອນຮ່ອງຮອຍໂຕແມວມັນຈົກນົກເຮົາ ແລ້ວກະເບິ່ງນົກເນາະວ່າມັນເປັນແນວໃດ. ເພາະວ່າມື້ຄືນນີ້ເຍີ້ງໄຟເບິ່ງ ຂົນປີກນີ້ອອກ ຄືວ່າມີເລືອດຢູ່ ຂົນອອກໝົດເລີຍ ຂາກໍຄືວ່າເຈັບ. ມື້ຄືນເຫັນນອນພັບຢູ່ພື້ນເນາະ ຄືນນີ້ທຸກຄົນ. ມື້ຄືນນີ້ຕອນແມວຈົກຫັ້ນບໍ່ໄດ້ອັດແນວນີ້ ປະໂລ່ງເລີຍ ທາງໜ້າມັນ ເຮົາປະໂລ່ງໄວ້ເລີຍເນາະ. ມາຖືກແມວຈົກນົກເຮົາ ເຮົາຈຶ່ງໄດ້ເອົາມາອັດໄດ້ ເຮົາຈຶ່ງໄດ້ມາອັດເນາະນີ້. ແມວມັນຈົກນົກ ໂອ້ ໂຄດຢາກຮ້າຍເລີຍ ເສຍດາຍຂະໜາດ ນົກກຳລັງຖ່າຍຂົນງາມໆນະ ນົກນະ. ເບິ່ງຂົນມັນນີ້ທຸກຄົນ ສະ ສະເລີຍ ຢູ່ພື້ນນີ້ ຂົນນົກນະ ນີ້ ນີ້ ຫວ່າງແມວຈົກເນາະ ນີ້ ຂົນອອກເລີຍ. ຍາມມັນນອນຢູ່ຫວ່າງກະປ໋ອງນີ້ທຸກຄົນ ກະປ໋ອງນີ້ ຍາມມັນນອນ ຍາມມັນນອນຢູ່ນີ້ ແມວມາເຫັນເນາະ ຢ້ານດອງຄຸບຢູ່ນີ້ ນົກຕົກລົງມານີ້ ແມບຢູ່ແຈວນົກ. ຈັກໜ້ອຍເຮົາຈະ ດີແຕ່ບໍ່ຄຸບນົກຕໍ່ເຮົາເນາະ ນົກຕໍ່ເຮົາກໍມາໄວ້ນີ້ ດີແຕ່ບໍ່ຄຸບເບິ່ງດູທຸກຄົນ. ແມວ ຈັກແມວເຂົາລ້ຽງ ຫຼືແມວປ່າ ເຫັນທຸກມື້ ເຫັນແຈນະ. ຂົນມັນກໍພຸ້ນ ສະ ເຮົາກໍຊິເອົາປີກອອກນຳເດ້. ມື້ຄືນນີ້ມັນມືດແລ້ວ ບໍ່ໄດ້ຖ່າຍຄລິບໄວ້ເນາະ. ໂອ້ ຂົນນົກສະເຕັມເລີຍ ຫວ່າງແມວມາຄຸບມັນເນາະ. ຂົນຢູ່ນີ້ກໍຍັງບິນບໍ່ໄດ້ເລີຍນະ ແບບວ່າຂົນປີກອອກໝົດເບື້ອງໜຶ່ງເລີຍ ວ່າຊັ້ນຊະ. ຈັກມັນຊິກິນຫົວອາຫານໄດ້ບໍ່ນີ້ ຫົວອາຫານກໍໄວ້ສູງເນາະ. ໂອ້ຍ ໄກ່ກໍຄືມັນກະເຕີກ ໄລ່ມັນອອກດູລະ. ໂຄດເສຍດາຍເລີຍທຸກຄົນ ນົກກຳລັງຖ່າຍຂົນດີໆນະ ແມວພັດມາຄຸບຊ້ຳ. ມື້ຄືນນີ້ນັ່ງ ກຳລັງນັ່ງກິນເຂົ້າ ໄດ້ຍິນສຽງຮ້ອງແອກໆ ວ່າແມ່ນແລ້ວນະ ວ່າແມວຄຸບມັນແລ້ວ ຮູ້ສຶກແລ້ວວ່າແມວຈົກນົກແລ້ວວະ. ຊິໄດ້ຫຍັບປ່ອງຫົວອາຫານລົງມາພີ້ແຫຼະ ລົງມາຢູ່ພີ້ແຫຼະທຸກຄົນ. ອັນນີ້ສູງໂພດ ຢ້ານມັນດອງຂຶ້ນກິນບໍ່ໄດ້ ໂຕຢູ່ລຸ່ມນີ້ ນີ້. ຫຍັບປ່ອງຫົວອາຫານລົງມາກ່ອນ ເພາະປີກເບື້ອງໜຶ່ງບໍ່ເຫຼືອເນາະທຸກຄົນ. ປີກເບື້ອງໜຶ່ງມັນບໍ່ເຫຼືອເລີຍນະ ຫຍັບມາ ລົງມາຕ່ຳໆ ເອົາ ສ່ຳນີ້ແຫຼະ ພໍດີໃຫ້ມັນກິນໄດ້ເນາະ. ຫຍັບລົງມາເອົາຕ່ຳໆ. ໄວ້ສູງມັນກິນບໍ່ໄດ້ເດ້ ມັນບໍ່ມີຂົນປີກນະ. ເບື້ອງໜຶ່ງມີກໍຍັງເຫຼືອແຕ່ປະມານເສັ້ນໜຶ່ງໄປທຸກຄົນ ເຫຼືອເສັ້ນໜຶ່ງນີ້ແຫຼະ ຂົນປີກມັນນະ ປະມານເຫຼືອເສັ້ນໜຶ່ງເນາະ. ໄປ ເຮົາຊິເປີດຫຼັງຄາໃຫ້ທຸກຄົນເບິ່ງເນາະ ວ່ານົກມັນເປັນແນວໃດ ອາການມັນເປັນແນວໃດແຫຼະ. ຈັບຢູ່ນີ້ເດ້ ເຫັນບໍ່ທຸກຄົນ? ນົກເລີຍ ບໍ່ຢາກໜີ ບໍ່ຢາກຕີງເລີຍນະ. ມື້ກ່ອນທີ່ ໂອ້ ແຫ່ຄົມມາແຫ່ ຖືກແມວຈົກປີກ ປີກເບື້ອງຊ້າຍມັນເນາະ ຮ້ອງແອກໆ ຫາງກຳລັງປົ່ງນີ້ທຸກຄົນ. ນົກກຳລັງບັກງາມໆນີ້ ຖືກແມວມາຈົກຊ້ຳ. ຊິເຮັດແນວໃດອັນນີ້? ປີກເບື້ອງນີ້ແຫຼະ ໄປໝົດເລີຍ ປີກທາງກຳຊ້າຍມັນເນາະ. ຈະມານອນຢູ່ກະປ໋ອງຫວ່າງເຮົາເວົ້າຫັ້ນແຫຼະທຸກຄົນ. ບັດນີ້ຄຸ້ນເປັນຄຸ້ນ ບັດນີ້ ນີ້ ຄຸ້ນເປັນຄຸ້ນນົກ. ໂອ້ ແທ້ຊິເດ ຫົວມັນກະຖືກຕຳໜ່າງເນາະ ຕຳຕະໜ່າງ. ໂອ້ ໂຄດເສຍດາຍເລີຍທຸກຄົນ. ຖ້າປີກມັນເປັນແນວໃດ ລອງໄລ່. ໂອ້ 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 ໄປລີແລ້ວທຸກຄົນ ເຈັບປີກນະ ໄປລີຢູ່ແຈ. ໂອ້ ໂອ້ ມຸດເລີຍ ມຸດລີເລີຍ ມຸດລີແຈນີ້ເລີຍທຸກຄົນ. ມຸດລີຢູ່ນີ້. ມຸດລີຢູ່ແຈນີ້. ເອົາໄມ້ມາໃຫ້ບ່າວແຍ່ເບິ່ງດູ. ໂອ້ ບໍ່ຈັກຮ້າຍແມວ ແລ້ວຈັກຊິເຮັດແນວໃດນະ. ແນວໃດນະແມວເນາະ ຄືນໜຶ່ງມາສີ່ຫ້າໂຕແມວນະ ຫຍອກກັນແວ່ວແວ່ວຢູ່ ຫຍອກກັນງຽວງາວງຽວງາວຢູ່ແມວ. ໂອ້ ເຮົາກໍເຄີຍມີບົດຮຽນຫຼາຍເທື່ອເລີຍເນາະ ຫວ່າງນີ້ແມວມາຈົກນະ. ເອົາ ຢາກເຂົ້າຕົວນີ້ເວີຍ ໄປແຈມັນໄປ. ແລ່ນແຈພຸ້ນ. ນີ້ໂຕຢູ່ເທິງນີ້ເປັນນົກຕໍ່ເຮົາ ກະດຽວມັນຄຸບຖືກນົກຕໍ່ນຳຄືນນີ້ ລົງໄປຫາດຽວເລີຍ. ເອົາ ຈັກຊິເຮັດໃດນຳແມວເນາະ ມາຄູ່ຄືນ ແມວກະມາຄູ່ຄືນເລີຍ ເຫັນຄູ່ມື້ ແຕ່ວ່າມື້ຄືນນີ້ບັງເອີນ ພໍດີເຫັນແມວໜ່ວຍໜຶ່ງກຳລັງນັ່ງກິນເຂົ້າຢູ່ ພໍດີແມ່ວ່າໂຕແມວມາແລ້ວວ່າ ມື້ໜຶ່ງນັ່ງກິນເຂົ້າບໍ່ພໍຮອດ 5 ນາທີ ຍິນສຽງນົກຮ້ອງແອກໆໆເລີຍ. ກໍຢູ່ຫັ້ນແຫຼະ ຢູ່ແຈຫັ້ນແຫຼະ ເຫງົາເລີຍທຸກຄົນເລີຍ. ແບບມັນເຈັບປີກມັນນະ ມັນແບບມັນກໍບິນບໍ່ໄດ້ນີ້ ຂົນປີກອອກໝົດເລີຍເນາະ ເບື້ອງໜຶ່ງຫຼຸດອອກຈົນໝົດ ເຫຼືອແຕ່ປະມານ ຍັງເຫຼືອກໍເຫຼືອແຕ່ເສັ້ນໜຶ່ງເລີຍ ບິນບໍ່ໄດ້ທຸກຄົນ ມີແຕ່ດ່ອງ. ມື້ຄືນນອນຈະແລ່ຢູ່ນີ້ ຢູ່ຫວ່າງນີ້ນີ້ ນອນຢູ່ນີ້ ຖືກແມວຄຸບມາຮອດຫວ່າງນີ້ນີ້ ຫວ່າງມີຈຸດຂາວໆນີ້ເນາະ ຫວ່າງນີ້ແຫຼະ ຖືກແມວຄຸບມາ ຂົນຊາເຕັມຢູ່ນີ້. ອໍ ເຮົາວ່າ ໂຕນີ້ ໂຕນີ້ນອນຢູ່ແຈນີ້ ໂຕນີ້ນອນຢູ່ແຈນີ້ ເຮົາມາເຍືອງໄຟເບິ່ງ ເຫັນນອນຢູ່ໄມ້ແຈນີ້ເນາະ ໄມ້ໂຕນີ້ແຫຼະ ຍາວເລີຍ ດອງໄປດອງມາເລີຍ. ອັນນີ້ນົກຕໍ່ ຫາງກໍຫາງຫຼຸດ ຫາງຫຼຸດໝົດ ອັນນີ້ກໍຫາງຫຼຸດໝົດ ເພາະວ່າເຮົາ ມັນຖ່າຍຂົນໄວ້ກົງຕໍ່ມັນເລີຍຫັກເນາະ ມັນຖ່າຍຂົນມັນເລີຍຫັກ ເຮົາເລີຍຈັບມາໄວ້ໃນກົງນີ້ຊະ ໃຫ້ມັນຖ່າຍຂົນໝົດກ່ອນນະ ຄວາມຄິດເຮົາ. ດີແຕ່ແມວບໍ່ຈົກນົກຕໍ່ ຈົກຖືກໂຕນີ້ ໂຕນີ້ຢ້ານມັນນອນນີ້ແຕ່ລະມື້ ຄິດຢ້ານມັນງອຍຢູ່ແຖວນີ້ ແມວມາເຫັນແມວຈົກຊະ. ໂອ້ ເສຍດາຍເລີຍທຸກຄົນເອີຍ. ນົກກຳລັງຂຶ້ນໃໝ່ ກຳລັງຖ່າຍຂົນນະ ຂົນຫາງກໍປະມານສອງຂໍ້ມືໄປ ຖ່າຍອອກມາກຳລັງງາມເລີຍນະ. ຫາກໍມາຖ່າຍຄລິບມື້ວານນີ້ເນາະ ຖ່າຍໃຫ້ເບິ່ງວ່ານົກກຳລັງງາມນະ. ເບິ່ງຂົນມັນ ຂົນປີກມັນໝົດແຫຼະນີ້ທຸກຄົນ ຂົນປີກ ຂົນປີກ ອັນນີ້ເຮົາກໍຂົນນຳຂ້າງນຳຫຍັງມັນເນາະ. ວານນີ້ຍັງຕິດດຽວໄດ້ເປັນປຸ້ມເລີຍເດ້ ມື້ຄືນນີ້ເນາະ. ລະວັງມັນຈົກຖືກຂົນນົກ ລະວັງນີ້ ລະວັງນີ້ ໄດ້ເປັນປຸ້ມຢູ່ແຫຼະຂົນນະ ມື້ຄືນນີ້ເປັນປຸ້ມເລີຍ. ໂຄດເສຍດາຍເລີຍທຸກຄົນ ນົກກຳລັງງາມໆ ມາຖືກແມວຈົກຕະຫຼອດເລີຍ. ໜ້າງເປັນແນວນີ້ ພໍດີມືແມວເອີຍ ມືແມວແຍ່ເຂົ້າເນາະ ພໍດີມືມັນເລີຍເດ້ນີ້. ຕົວນີ້ກໍ ນົກກຳລັງຂຶ້ນບ່າວງາມໆນະ. ເປັນແມວປ່າ ເພາະແມວໂຕສີດຳເນາະ ມັກມາທາງ ສີດຳ ຂາວ ສີດຳ ມີຫຼາຍໂຕ ກາງຄືນມາເລີຍ ຢອກກັດດຽວລະແຖວຂ້າງເຮືອນນີ້ ແມວມາວ ແມວມາວຢູ່. ໃຜມີວິທີປ້ອງກັນແມວກະຄອມເມັນມາບອກແດ່ເດີທຸກຄົນ. ເສຍຫາຍນົກເຮົາໝົດແລ້ວ ສາມສີ່ເທື່ອແລ້ວ ມັນມາຈົກນີ້ ຈົກແຕ່ເທື່ອບໍ່ລອດເລີຍ. ເທື່ອນີ້ຖືວ່າໂຕນີ້ຍັງລອດເລີຍ ຈົກຖືກແຕ່ປີກມັນເນາະ ແກ່ນເລັບເຂົ້າຄາງນີ້ຄືຊິບໍ່ລອດແຫຼະ. ຄລິບນີ້ກະມາອັບເດດໃຫ້ທຸກຄົນເບິ່ງເນາະ ນົກຖືກແມວ ແມວມາຈົກ ຫຼືແມວມາຂະໂມຍກິນເນາະ ແມວມາຂະໂມຍນົກກິນເນາະ. ໃຜມີວິທີປ້ອງກັນແມວກະຄອມເມັນມາບອກໄດ້ເດີທຸກຄົນເດີ. ເອົາ ເຈີກັນຄລິບໜ້າເນາະທຸກຄົນ. ຄລິບນີ້ກະຊິຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແຫຼະ ກົດໄລກົດແຊໃຫ້ແດ່ເນາະ. ເຈີກັນຄລິບໜ້າທຸກຄົນ.